ມື້ໃດນ້ອງວ່າງຊະ? ຈຸດໝາຍວ່າຢາກໃຫ້ນ້ອງພາໄປຕິດ. ກາງຄືນແຫຼະວ່າງ. ໂອ້ຍ ເວົ້າຖືກໃຈເລີຍ. ໂອ້ຍ ແມ່ບໍ່ໄດ້ຖາມຫາຢາກໄດ້ລູກເຂີຍບໍ່ນ້ອງເບວ? ຖາມ. ຖາມຢູ່ບໍ່? ແມ່ລາວບໍ່ໄດ້ບອກບໍ່ ເອົາຜົວໄວໆ? ບອກ. ບອກຄືກັນ ຄູ່ມື້ເລີຍ. ແມ່ນ. ປາ ຕົວສະແດງວ່າລາວຈະໄດ້ລູກເຂີຍເນາະ. ແມ່ນ. ນ້ອງຄືບໍ່ມີຄົນລົ້ມແລ້ວ ນ້ອງກະໃຫ້ເຂົາມາແຕ່ງມາຂໍໂລດແຫຼະ. ບໍ່ມີໃຜເອົາ. ບໍ່ມີໃຜເອົາ ຫຼືວ່ານ້ອງບໍ່ລົມ? ບໍ່ມີ. ເອີ ບໍ່ມີ. ສະບາຍດີເດີພີ່ນ້ອງເອີຍ ສະບາຍດີອີກເທື່ອໜຶ່ງ. ມື້ນີ້ອອກມາຢ້ຽມຢາມຖາມຂ່າວນ້ອງເບວສາວໂຕຍພີ່ນ້ອງເອີຍ ຫາກໍຮອດເຮືອນນ້ອງ ມາຕອນທີ່ວ່າທ່ຽງໆ ຫຼືວ່າບ່າຍໆ ກໍແມ່ນ ເພາະວ່ານ້ອງໆ ເພິ່ນກັບມາແຕ່ໄຮ່ແຕ່ສວນພີ່ນ້ອງເອີຍ. ເຮົາກໍຍາດເວລາທີ່ວ່ານ້ອງພັກວຽກພັກງານຕອນທ່ຽງ ເພາະວ່າຕອນແລງບາງເທື່ອເພິ່ນໄປອີກ. ຫາກໍຮອດເຮືອນນ້ອງ ມາກັບບ່າວຜູ້ໄທ ບ່າວເທັນມາ ເພິ່ນໄປນັ່ງຖ້າແລ້ວພີ່ນ້ອງເອີຍ. ນ້ອງກຳລັງໄປເອົາສາດເອົາຫຍັງມາໃຫ້ທີມງານນັ່ງ ແລ້ວກໍຊິລົງມາ. ສາວຊົນເຜົ່າຕາໂອ້ຍພີ່ນ້ອງ. ໂອ້ ພີ່ນ້ອງເອີຍ ປູສາດປູແພໃຫ້ແຂກຄົນນັ່ງ. ແປກຢ່າງດຽວ ຄົນງາມແຕ່ໂສດພີ່ນ້ອງ. ບໍ່ຮູ້ວ່າບ່າວໂສດເປັນ ຕາບໍ່ເຖິງ ຕາບໍ່ເຖິງ. ແມ່ນ ບ່າວຜູ້ໄທເອີຍ ສາຍຕາສັ້ນບ່າວໂສດເນາະ. ແມ່ນ ສົງໄສ ຄືສາຍຕາຜູ້ບ່າວໂສດ ໂອ້ຍ ຍາວເຂົ້າຫັນໃຈພຸ້ນລະ ເລິກ. ຢ່າ ເຫັນຕັບໄຕພ້ອມບໍ່? ເຫັນໝົດເລີຍລະ. ແລ້ວບໍ່ເນາະ? ຂຶ້ນໄດ້ບໍ່ນີ້? ໄດ້. ນັ່ງໄດ້ຕິເນາະ? ນ້ອງເພິ່ນວ່າຂຶ້ນໄດ້ພີ່ນ້ອງ ນ້ອງເພິ່ນເຊີນຂຶ້ນໄດ້ບາດນີ້. ເອົ້າ ເຈົ້າຜູ້ເປັນເຂີຍຂຶ້ນກ່ອນ. ເຊີນປາກົດກາຍກາງເວທີ. ຕາກ້ອງ ເບິ່ງຕາກ້ອງຜູ້ໃດຈັບຈ້ອງຢູ່ພີ່ນ້ອງ. ສະບາຍດີນ້ອງເບວ. ສະບາຍດີ. ຍິ້ມງາມເນາະ ຜິວຂາວສົດໃສອ່ອນຜ້າ. ໃຊ້ຄຣີມຫຍັງເນາະ? ບໍ່ໄດ້ໃຊ້. ບໍ່ໄດ້ໃຊ້ຄຣີມ. ມື້ໜຶ່ງງາມແບບໜຶ່ງ ມື້ທີສອງງາມແບບທີສອງອີກ. ງາມແບບລະແບບພີ່ນ້ອງເອີຍ. ໃສ່ສິ້ນກໍງາມໄປແບບໜຶ່ງ ໃສ່ໂສ້ງກໍແບບໜຶ່ງ ໃສ່ແບບຮັດຫຸ່ນກໍແນວໜຶ່ງອີກພີ່ນ້ອງເອີຍ. ງາມໆ. ກິນເຂົ້າແລ້ວບໍ່ນີ້? ຍັງ. ເອີ ພໍດີກິນເຂົ້ານຳກັນຕອນນັ້ນເນາະ. ຊຸມອ້າຍໄດ້ສັດປ່າມາ ນັກຮ້ອງ ນັກຮ້ອງ ນັກຮ້ອງສຽງດີ ຮ້ອງຕະຫຼອດ. ຍາມນີ້ແມ່ນຍາມຈັກກະຈັນພີ່ນ້ອງ ຫຼືວ່າຈັກຈັນ ແມ່ນບໍ່ນ້ອງເບວ? ແມ່ນ. ພາສາຊຸມນ້ອງວ່າຫຍັງຈັກຈັນນະ? ຕຽນ. ຮະ? ຕຽນ. ຕີດ. ຕີນ. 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 ປີນີ້ນ້ອງໄດ້ກິນຈັກເທື່ອແລ້ວຈັກຈັນ? ກິນຄູ່ມື້. ກິນຄູ່ມື້. ໂອ້ ໄປຕິດຕະຫຼອດເນາະ. ແມ່ນ. ເຮັດແນວໃດກິນ? ຂົ້ວ. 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 ກິນດິບບໍ່ກິນບໍ່? ກິນດິບ. ກິນຄືກັນ. ໂອ້ ຈະໄດ້ເຮົາກິນດິບເນາະ ຈະເນາະ. ແຊບຢູ່ບໍ່ນ້ອງກິນດິບນະ? ແຊບ. ລະຫວ່າງກິນດິບກັບຂົ້ວໂຕໃດແຊບນ້ອງເບວ? ແຊບເບິດ. ແຊບເບິດສອງ. ແມ່ນ. ຂົ້ວແລະຂົ້ວເຮັດປົ່ນບໍ່ ຫຼືວ່າເຮັດແຈ່ວ ຫຼືວ່າຂົ້ວກິນເປັນໂຕເລີຍ? ກິນເປັນໂຕ. ສະບາຍຄືກັນພີ່ນ້ອງເອີຍ. ຫຼາຍໆຢູ່ບໍ່ນ້ອງໄປຕິດແຕ່ລະເທື່ອ? ຫຼາຍ ພໍໄດ້ກິນ. ໄດ້ບໍ່ 100 200 ໂຕ? ປະມານ 100. ເອີ ຫົວເກັ່ງຢູ່ເດ້. ມື້ໃດນ້ອງວ່າງຊະ? ຈຸດໝາຍວ່າຢາກໃຫ້ນ້ອງພາໄປຕິດ. ກາງຄືນແຫຼະວ່າງ. ໂອ້ຍ ເວົ້າຖືກໃຈເລີຍ. ໄປກາງຄືນກໍໄດ້ຕິ? ໄປໄດ້ບໍ່? ອ້າຍຄືບໍ່ໄດ້ໄປນຳເດ້ ຄັນວ່າງແຕ່ກາງຄືນພີ່ນ້ອງເອີຍ. ຄັນກາງຄືນອ້າຍກໍຊິມາດອກ. ມີແຕ່ໃຫ້ FC ໄດ້ໄປແບບນັ້ນ. ນ້ອງສາວເບວເພິ່ນວ່າວ່າງແຕ່ຕອນກາງຄືນເນາະ. ແມ່ນ. ອໍ ເຮັດແນວໃດຈັກຈັນມັນອອກກາງຄືນບໍ່? ແມ່ນ. ໄປສັ່ນເອົາບໍ່ນ້ອງ? ແມ່ນ. ໄຕ່ໂຄມເອົາ. ໂອ້ ໄດ້ຫຼາຍບໍ່? ຫຼາຍຢູ່. ອໍ ໃຫ້ອ້າຍມາຈັກຄົນລະ? ໃຫ້ມາຜູ້ດຽວບໍ່ ຫຼືໃຫ້ສອງຄົນມາ? ຜູ້ດຽວ. ເອີຍ ໃຫ້ມາຜູ້ດຽວເລີຍ. ຊິພາອ້າຍໄປສັ່ນຈັກຈັນເນາະ. ເພິ່ນວ່າຊິພາທີມງານໄປຫາກ້ານຈັກຈັນພີ່ນ້ອງເອີຍ. ມາຕອນກາງຄືນເດີເພິ່ນວ່າ ກາງເວັນກະບໍ່ໄດ້ອີກເພິ່ນວ່າ ມັນບໍ່ອອກ. ນ້ອງໄປກັບໃຜ ນ້ອງເບວ ໄປແຕ່ລະເທື່ອ? ກັບນ້ອງນ້າສາວ. ໄປໄກບໍ່? ແຖວນີ້ແຫຼະ. ສັ່ນນະ ເຮັດແນວໃດ ເປັນແບບໃດ ເຮັດຈັ່ງໃດ ວິທີເອົາກາງຄືນນະ? ມັນຕົກເລີຍສັ່ນ. ມັນບໍ່ບິນບໍ່? ບໍ່. ຄືຊິວ່າສັ່ນ ຄືມັນບໍ່ຕົກ ມັນບິນໄປເທິງພຸ້ນ. ເອີ ສ່ວນຫຼາຍມັນບິນເທິງ. ໄຕ່ໄຟໄວ້ທາງລຸ່ມເລີຍ ສັ່ນເອົາຫຍັງຢູ່ເທິງບໍ່? ແມ່ນ. ແລ້ວມັນບິນໃສ່ໄຟ. ແມ່ນ. ນ້ອງໄປກັບໃຜ? ນ້າສາວ. ໄປກັບນ້າສາວ. ໂອ້ຍ ອ້າຍບໍ່ໄດ້ຍິນ ກິນຫົວ ຄືຂ້ອຍຖາມເລີຍມື້ນີ້. ເອີ ໃຫ້ຂ້ອຍຖາມແດ່ ເຈົ້າກໍໄດ້. ເອີ ພີ່ນ້ອງ ບ້ານນີ້ຍັງບໍ່ໄດ້ກິນເຂົ້າທ່ຽງ ເຂົ້າເຊົ້າບໍ່ ຍັງບໍ່ໄດ້ກິນນະ? ຍັງບໍ່ໄດ້ກິນເຂົ້າເຊົ້າ. ປາດໂທ້ ສະເພາະດອກຈັ່ງງາມພີ່ນ້ອງເອີຍ ອົດເຂົ້າອົດນ້ຳໄດ໋ພີ່ນ້ອງ ຈັ່ງງາມຄົນເຮົານີ້. ຕອນນີ້ເວລາ 12 ໂມງແລ້ວພີ່ນ້ອງເອີຍ ນ້ອງວ່າຍັງບໍ່ໄດ້ກິນເຂົ້າທ່ຽງ ໂອ້ ຍັງບໍ່ໄດ້ກິນເຂົ້າເຊົ້າ ແລ້ວກໍເຂົ້າທ່ຽງ. ນ້ອງມັກອົດເຂົ້າບໍ່ ຫຼືວ່າຈະໄດ້ລົດຫຸ່ນບໍ່? ບໍ່ຄິດຢາກບໍ່ຊະ? ແມ່ນ. ເຄີຍອົດແລ້ວເນາະ. ເຄີຍອົດແລ້ວ. ຢ້ານແຕ່ກະເພາະແລ້ວບ່າວໄທ. ແມ່ນແຫຼະ ໃສນ້ອງວ່າໄປອອກໄຮ່ອອກນາ? ຫາກໍມາແຕ່ໄຮ່ລະອາບນ້ຳ. ໂອ້ ສະແດງວ່າມາແຕ່ໄຮ່ລະອາບນ້ຳແລ້ວ ພໍດີຊຸມອ້າຍມາຮອດພໍດີ. ຍັງບໍ່ໄດ້ກິນເຂົ້າເລີຍ. ແມ່ນ. ເອົາຂະໜົມໃຫ້ນ້ອງໃຫ້ເຈ້ ໃສ່ທີມງານເຮົາ ນ້ອງ ເອົາຂະໜົມໃຫ້ນ້ອງແກະໜ່ອຍ ມີແຕ່ຖາມຕະຫຼອດ ນ້ອງກໍຫິວເຂົ້າ. ຊຸມອ້າຍກະເອົາຈັກຈັ່ນມາ ແລ້ວກໍພັນຈັກຈັ່ນກິນພີ່ນ້ອງເອີຍ. ເອົາຂະໜົມໃຫ້ນ້ອງເຈ້ ເບິ່ງ ສົງສານນ້ອງເຈ້ ເບິ່ງນ້ອງມີແຕ່ຮອຍຍິ້ມໃຫ້ ສົ່ງໃຈໃຫ້ ງາມໆ ພີ່ນ້ອງ. ບ່າວໄທໄປຊື້ຂະໜົມກັບບ່າວໄທມາຫຼາຍໆ ພີ່ນ້ອງເອີຍ. ແລ້ວລະຮືໄຮ່ວ່າມື້ນັ້ນນ້ອງວ່າຮືໄຮ່ນະ? ຍັງ. ດຽວຄົງພັກຄົງຕອນ ເຮັດກວ້າງບໍ່ຊະ? ໂອ້ ໂຕຫຼາຍເດ້ ໄປຊື້ມັນ. ຍັງຫຼາຍ ຍັງຫຼາຍມື້. ເພື່ອຊິແລ້ວກໍຫຼາຍມື້ຢູ່ເນາະ. ແມ່ນ. ຈັກຄົນລະນ້ອງເຮັດນະ? ຫົກຄົນ. ຫົກຄົນ. ແມ່ນ. ຫຼາຍຢູ່ເນາະ ສະແດງວ່າເນາະ. ໄຮ່ກວ້າງໄດ້ບໍ່ 2 ເຮັກຕາ 3 ເຮັກຕາ ຄັນວ່າ? ບໍ່ຮູ້ ບໍ່ຮູ້. ກໍຊິກວ້າງຢູ່ເນາະ ບ່າວໄທເນາະ. ແມ່ນ. ທາງທຳອິດນະ ທາງເນາະ ທຳອິດເນາະ. ແມ່ນ. ທາງແລ້ວມາຈູດ ຈູດແລ້ວມາຮືອີກ ພີ່ນ້ອງເອີຍ. ບາດນີ້ເຮັດແນວໃດຕໍ່ບາດນີ້? ສັກ ສັກໄຮ່ ສັກອີກເນາະ. ແມ່ນ. ນຳເຂົ້າ ສັກໄຮ່ແລ້ວ ແລ້ວເຮັດແນວໃດບາດນີ້? ເສຍຫຍ້າ. ແມ່ນ. ເສຍຫຍ້າແລ້ວກໍຮູດອີກ. ແມ່ນ. ຈັກເທື່ອເສຍຫຍ້າ? ເສຍຫຍ້າອີກ. ສອງເທື່ອ ສອງເທື່ອ ອີງຕາມເນາະ ອີງຕາມຫຍ້າຫຼາຍຫຍ້າໜ້ອຍ ພີ່ນ້ອງເອີຍ. ແລ້ວກໍມາຮູດ ຮູດແລ້ວມາຕຳ ມາຕາກ ແລ້ວກໍມາຕຳອີກ ພີ່ນ້ອງເອີຍ ເພື່ອຊິໄດ້ເປັນເຂົ້າ ເພື່ອຊິໄດ້ກິນ ເນາະ. ຖືວ່າຫຼາຍຂັ້ນຕອນໃນຊົນນະບົດເຮົາ. ເຂົ້າກຸ້ມກິນຢູ່ບໍ່? ບໍ່ໄດ້ກຸ້ມອີກເນາະ ເຮັດແຕ່ລະປີເນາະ. ແມ່ນ. ເຮັດປະມານຫົກຄົນແບບນີ້ ແບ່ງກັນຜູ້ລະຈັກສອບ ນ້ອງເບວ? ຜູ້ລະຫ້າ. ໂອ້ ຜູ້ລະຫ້າຫົກສອບ ພີ່ນ້ອງເອີຍ. ກໍຊິເປັນເຂົ້າສານເຮົານີ້ ກໍຊິປະມານສາມສອບ ຫຼືສອງສອບນີ້ ສອງສອບປາຍປະມານນີ້. ກໍຖືວ່າໄດ້ຢູ່ປະມານ 3 ເດືອນໄດ້ບໍ່ ນ້ອງເບວ? ບໍ່ ເທື່ອກໍຮອດ ເທື່ອກໍບໍ່ຮອດເນາະ. ເປັນຈັ່ງໃດແຕ່ລະມື້ ຮ້ອນຢູ່ບໍ່ບ້ານນ້ອງ? ຮ້ອນ. ຮ້ອນຄືກັນກັບບ້ານອ້າຍຢູ່ບໍ່? ບ້ານອ້າຍຮ້ອນອີ່ຫຼີ. ຮ້ອນນັ້ນແຫຼະ ບ່າວໄທ. ກາງຄືນກໍຮ້ອນຢູ່ບໍ່ນ້ອງ? ຮ້ອນ. ນ້ອງນອນຢູ່ໃສ? ນອນຢູ່ລຸ່ມບໍ່ ຫຼືນອນຢູ່ເທິງ? ຢູ່ເທິງ. ອໍ ນ້ອງເປີດພັດລົມບໍ່ ຫຼືວ່າອັນນີ້? ບໍ່ ບໍ່ມີເລີຍ. ເອົາແນວຫວີເອົາ. ແມ່ນ. ຄັນມັນຮ້ອນແຮງກໍຫວີເອົາປຶ້ມ. ແມ່ນ. ຄິດວ່າເອົາຝ່າມືເອງຫວີ ອັນນີ້ບໍ່ໄດ້. ປົກກະຕິເພື່ອຊິຫຼັບນີ້ ຈັກໂມງຈັ່ງນອນຫຼັບ ນ້ອງເບວ? ຮ້ອນໆ ແນມນີ້. 11 11 ໂມງຈັ່ງຫຼັບ. ແມ່ນ. ເພາະວ່າອາກາດຮ້ອນເນາະ. ແມ່ນ. ບາດຕື່ນແຕ່ເຊົ້າໄປໄຮ່ໄປສວນນີ້ແມ່ນບໍ່? ແມ່ນ. ກິນໄໝນ້ອງ? ຕ້ອງຖາມຕ້ອງກິນ ຕ້ອງຕອບເອົາ ຢ້ານນ້ອງຫິວ. ຂອງຝາກບ່າວໄທ. ເພື່ອຊິໄດ້ເຂົ້າກິນຄືເຮົາວ່ານັ້ນແຫຼະ. ມື້ນີ້ຢູ່ເຮືອນກັບໃຜນ້ອງ? ຢູ່ຄົບ ຄົບເບິດເລີຍ. ແມ່ນ. ໃຜແດ່? ເອົາ ໃຜແດ່ຢູ່ຄົບນະ? ນ້າສາວ ນ້າບ່າວ ແມ່ນ້ອງ. ແຕ່ວ່າຢູ່ເຮືອນຄົນລະຫຼັງເນາະ. ແມ່ນ. ອ້າວ ສະແດງວ່ານ້ອງພັກຜ່ອນມື້ນີ້ເນາະ. ແມ່ນ ເມື່ອແຕ່ໄຮ່ລະພັກ. ພັກຮອດແລງເລີຍບໍ່? ແມ່ນ. ຕອນແລງບໍ່ໄດ້ໄປ ຕອນແລງບໍ່ໄດ້ໄປໃສ. ບໍ່ນອນ. ພໍດີແລ້ວຊັ້ນ ພໍດີຢູ່ເບິດມື້ມື້ນີ້ເນາະ. ຊຸມອ້າຍກໍມາຊິຢູ່ຈົນຮອດຄ່ຳພຸ້ນແຫຼະ. ຊິໄປເບິ່ງນ້ອງເພິ່ນໄປໃສໄປໃສ ກໍຊິໄປພາ FC ໄປເບິ່ງເບິດ ໄປເບິ່ງນຳກັນພີ່ນ້ອງເອີຍ. ຕິດຕາມວິຖີຊີວິດຄືເກົ່າ ແຕ່ເຮົາເຄີຍມາ. ນ້ອງເຂົ້າປ່າກໍຊິເຂົ້າຍ່າງ ຖ່າຍໃຫ້ເບິ່ງເບິດ. ມື້ໜ້າເນາະ ບ່າວໄທເນາະ ມາໄຕ່ຈັກຈັ່ນກັນຈັກຈັ່ນເນາະ. ແມ່ນ. ນ້ອງວ່າໃຫ້ມາຍາມກາງຄືນພີ່ນ້ອງເອີຍ ຈັກຈັ່ນຈັ່ງຫຼາຍ. ຈະໄດ້ອັນ ເຮັດພາເຂົ້າສູ່ກິນເດີ. ໂດຍ. ເພາະວ່າຊ່ວຍເອົາເຂົ້າມາໄດ້ມື້ນີ້ ເພາະວ່າ ຖືນ້ຳເດ້ພີ່ນ້ອງເອີຍ. ເພາະວ່າເມຍຈັນໄກ່ກໍນະໂຍບາຍເອົາເຂົ້າ ໃຫ້ຖືເຂົ້າມາມື້ນີ້ ຜ່ານມາກໍບໍ່ໄດ້ຖື. ໂອ້ ເຂົ້າບ່າວແທນມາ ເຈົ້າວ່າບາບຂ້ອຍ ຜ່ານມາຂ້ອຍກໍຖືຢູ່. ໂອ້ ພີ່ນ້ອງເອີຍ ມື້ນີ້ອອກມາກິນເຂົ້ານອກບ້ານພີ່ນ້ອງ. ດຽວ EP ຕໍ່ໄປແມ່ນຊິໃຫ້ນ້ອງເພິ່ນ ກະກຽມ ກະກຽມພາເຂົ້າສູ່ກິນເນາະ. ຄືວ່າຫຼັງຈາກໄດ້ຈັກຈັ່ນແລ້ວ ນ້ອງໆເພິ່ນເຮັດແນວໃດກິນຫັ້ນນະເນາະ ບ່າວໄທເນາະ. ແມ່ນ. ເບິ່ງວິຖີຊີວິດນ້ອງເພິ່ນເຮັດຢູ່ເຮັດກິນວ່າ ຊິເຮັດແບບໃດຫັ້ນນະ ເພາະວ່າເຮົາໄດ້ຈັກຈັ່ນມາປະມານ 100 ໂຕນີ້ແຫຼະ ໄປຕິດຢູ່ຂ້າງທາງມື້ໜຶ່ງນີ້ພີ່ນ້ອງເອີຍ ສອງຖົງ. ນ້ອງໄປຕິດຈັກຈັ່ນນະ ໄກບໍ່ນ້ອງ? ເຈົ້າ ແຖວໆນີ້ບໍ່? ແຖວນີ້. ເອີ ມັນກໍຫຼາຍຢູ່ເນາະ ແຖວນີ້ເນາະ. ຫຼາຍເດ້ ມັນຮ້ອງສະໜັ່ນເດ້. ຝົນຊິຕົກ. ກາງຄືນກັບກາງເວັນ ໂຕໃດມັນງ່າຍ ເອົາຈັກຈັ່ນນີ້? ກາງຄືນ. ກາງຄືນເນາະ. ກາງຄືນມັນບໍ່ເມື່ອຍນີ້ເນາະ. ເພາະກາງເວັນນີ້ຍ່າງຕິດຢູ່ຕະຫຼອດ ເງີຍແງນຄໍຂຶ້ນຕະຫຼອດເດ້. ມັນນອນໃນກາງຄືນ ມັນຈະຖືກໄຟຖືກຫຍັງແລ້ວມັນອັນນີ້. ນ້ອງບໍ່ຢາກນອນບໍ່ ໄປການກາງຄືນ? ບໍ່. ສຸອ້າຍໄປພຸ້ນລະ 1 ໂມງກາງຄືນມັນໄດ້ມາ. ພາສຸອ້າຍໄປໄດ້ບໍ່? ໄດ້. ເອີ ວ່າແລ້ວເດີ 1 ໂມງກາງຄືນຊິມາ. ຢູ່ໄດ້ຕິ 1 ໂມງເຈົ້າຫັ້ນ? ໄດ້. ຢູ່ພາເມືອ ຂ້ອຍຢູ່ຈົນແຈ້ງກໍໄດ້. ຄືໃຫ້ເປັນແນວໃດບໍ່? ແມ່ບໍ່ໄດ້ຖາມຫາຢາກໄດ້ລູກເຂີຍບໍ່ ນ້ອງເບວ? ຖາມ. ຖາມຢູ່ບໍ່? ແມ່ລາວບໍ່ໄດ້ບອກບໍ່ວ່າເອົາຜົວໄວໆ? ບອກ. ບອກຄືກັນ ຄູ່ມື້ເລີຍ. ແມ່ນ. ປາໂຕ ສະແດງວ່າລາວຈະໄດ້ລູກເຂີຍເນາະ. ແມ່ນ. ນ້ອງຄືບໍ່ມີຄົນລົມແລ້ວ ນ້ອງກະໃຫ້ເຂົາມາແຕ່ງມາຂໍໂລດແຫຼະ. ບໍ່ມີໃຜເອົາ. ບໍ່ມີໃຜເອົາ ຫຼືວ່ານ້ອງບໍ່ລົມ? ບໍ່ມີ. ເອີ ບໍ່ມີ. ຫຼາຍຄົນເພິ່ນກໍວ່ານ້ອງເລືອກຫຼາຍບໍ່ຈັກ ຈັ່ງວ່າຍັງບໍ່ມີແຟນປານນີ້. ຄັນບໍ່ໄດ້ເລືອກແລ້ວ ສົມມຸດວ່າຄັນເພິ່ນມັກແລ້ວມາຢາກລົມ ລົມດົນປານໃດຈັ່ງເອົາ? ເອົາ ຄັນວ່າມັກຮັກກັນຊິແຕ່ງງານກັນນີ້ ລົມກັນດົນປານໃດ? ເອົາ ຈັກແຫຼະ ຕ້ອງລົມເບິ່ງກ່ອນເນາະ. ແມ່ນ. ເດືອນໜຶ່ງສອງເດືອນນີ້ເອົາໄດ້ບໍ່? ສົມມຸດວ່າລົມກັນໄດ້ ສົມມຸດວ່າຜູ້ບ່າວມັກ ນ້ອງກໍມັກເຂົາ ເອົາໄດ້ເນາະ. ເຕັມໃຈເນາະ. ພີ່ນ້ອງ ເຖົ້າແລ້ວ. ເຖົ້າແລ້ວຢາກໄດ້ເນາະ. ຢາກໄດ້. ປີນີ້ຮອດບໍ່ 20 ປີ ຫຼື 19? 20. 18. 18. 18 19 ເນາະ. ພໍດີເຕັມ 18 19 ປີ ພີ່ນ້ອງເອີຍ ພໍດີງາມ ກຳລັງເປັນສາວ. ແຕ່ວ່າທາງເຂດຊົນນະບົດຄືເຮົາວ່າແຫຼະເນາະ ບ່າວໄທເນາະ. ແມ່ນ. ເພິ່ນວ່າເປັນຜູ້ສາວຢາກ ຜູ້ສາວດົນ ຜູ້ສາວເຖົ້ານະ ສາວແກ່. ແຕ່ວ່າສຳລັບທົ່ວໄປກໍຊິເວົ້າ ຫຼືວ່າເຂດປະເທດໄທບໍ່ ຫຼືວ່າທາງນອກທາງນານີ້ ເພິ່ນວ່າກຳລັງເຕັມສາວ 18 ປີ 19 ປີ ພີ່ນ້ອງເອີຍ ກຳລັງງາມໆ. ໃຊ່ ນ້ອງວ່າແມ່ນ້ອງອັນເປັນໄຂ້ນະ ເຊົາແລ້ວບໍ່? ຄືເກົ່າ ຍັງຄືເກົ່າ. ຍັງເປັນຄືເກົ່າ. ແມ່ນ. ເອີ ບໍ່ໄດ້ກິນຢາບໍ່ຊະນ້ອງ? ບໍ່. ເອີ ທຳມະຊາດເລີຍ. ແມ່ນ. ເອົ້າ ເຮັດແນວໃດຊິເຊົາຊະນ້ອງເບວ? ບໍ່ມີເງິນຊື້ຢາ. ບໍ່ມີເງິນຊື້ຢາໃຫ້ແມ່ເນາະ. ແມ່ນ. ແຕ່ວ່າລາວເປັນໄຂ້ນີ້ປະມານຈັກມື້ລະ? ຫ້າຫົກມື້ແລ້ວ. ເອີ ແຕ່ເຂົ້ານີ້ກິນບໍ່? ກິນຢູ່ແຕ່ບໍ່ຫຼາຍ. ກິນເຂົ້າບໍ່ແຊບເນາະ. ສະແດງກິນເຂົ້າບໍ່ແຊບ. ແສດງວ່າແຕ່ມື້ກ່ອນໆເນາະ ມາເນາະ ຖາມນ້ອງມື້ນັ້ນກໍວ່າ ແມ່ເປັນໄຂ້ ແມ່ເປັນໄຂ້ ກໍຍັງບໍ່ເຊົາຢູ່ ພີ່ນ້ອງ. ແຕ່ວ່າຍັງບໍ່ມາ ພີ່ນ້ອງ. ເອີ ຍັງບໍ່ເຊົາ ຍັງບໍ່ມາ. ເອີ ປົກກະຕິລາວໄຂ້ແຕ່ເທື່ອດົນປານໃດລາວເຊົາ? ເອົາ ຈັກ ອີງຕາມບໍ່? ແມ່ນ. ພີ່ນ້ອງເອີຍ ຊຸມເຮົາກໍລືມ ເພາະວ່າດົນແລ້ວບໍ່ໄດ້ມາຫານ້ອງປະມານສີ່ຫ້າມື້ແລ້ວ ບໍ່ໄດ້ຊື້ຢາມາໃຫ້ ພີ່ນ້ອງເອີຍ. ເພາະວ່າຢາພື້ນບ້ານກໍມີຢູ່ເນາະ ຢາພວກ ແມ່ນ ອີຫຍັງ ສາຫຼອກສາຫຼ້ານະ ພີ່ນ້ອງເອີຍ. ກໍຖືວ່າຄືຊິເປັນປົກກະຕິເນາະ ບ່າວໄທເນາະ ຄັນວ່າເນາະ. ແມ່ນ. ເພາະວ່າຮອດຍາມເຊົ້າ ຄືແຕ່ກີ້ນະ ສະໄໝແບບຄືນຫຼັງ ຄືເພິ່ນວ່າ 40-50 ປີ ອາໄສແບບປິ່ນປົວແບບທຳມະຊາດ ພີ່ນ້ອງເອີຍ. ບໍ່ໄດ້ກິນຢາເລີຍ. ຮອດຍາມມັນເຊົ້າ ເຮັດວຽກເຮັດງານໄປກໍເຊົາ. ບໍ່ ນ້ອງເບວ ນ້ອງວ່າໂສດໆນະ ແຕ່ລະຄືນນີ້ບໍ່ມີຜູ້ບ່າວມາຫຼິ້ນບໍ່ນ້ອງ? ບໍ່. ເອີ ເຂົາບໍ່ຮູ້ຈັກບໍ່ວ່າບ້ານນ້ອງຢູ່ນີ້? ບໍ່ຮູ້. ບໍ່ຮູ້. ແມ່ນ. ແຕ່ວ່າບໍ່ມີອີ່ຫຼີເນາະ ຜູ້ບ່າວມາຫຼິ້ນເນາະ? ບໍ່ມີ. ບາດໃນເຟສຍັງໄດ້ຊັ້ນ ບໍ່ມີໃຜແຊັດຫາບໍ່ຊັ້ນ? ບໍ່. ຜູ້ບ່າວ ບໍ່ມີບໍ່? ເຂົາບໍ່ຮູ້ເຟສນ້ອງບໍ່? ຈັກແຫຼະ ເຂົາເຫັນຂີ້ຮ້າຍ. FC ກໍບໍ່ມີບໍ່ນ້ອງ? ບໍ່ມີບໍ່ເພິ່ນທັກ? ມີບໍ່ເພິ່ນທັກຫາ? ບໍ່ມີ. ຄືອ້າຍສົ່ງເຟສໃຫ້ຢູ່ເດ້. ບໍ່ເຫັນເຂົາທັກ. ນ້ອງບໍ່ໄດ້ຮັບເພິ່ນບໍ່ ເຈົ້າບໍ່ໄດ້ທັກເພິ່ນບໍ່? ຮັບເບິດ. ເອີ ຖ້າວ່າເພິ່ນທັກມາ ຫຼືວ່າເພິ່ນສົ່ງເປັນເພື່ອນມາ ຮັບເລີຍແມ່ນບໍ່ນີ້? ແມ່ນ. ມີຄົນໜຶ່ງເພິ່ນວ່າ ມື້ວານນີ້ ມື້ຊືນນີ້ບໍ່ ເພິ່ນວ່າ ໂອ້ ນ້ອງຄົນນີ້ເພິ່ນບໍ່ອັນນັ້ນວ່າ ບໍ່ຕອບວ່າຊັ້ນວ່າຊີ້. ເພິ່ນສົງໄສວ່ານ້ອງບໍ່ເຫັນມາຈັກເນາະ. ຈັກແຫຼະ ບໍ່ວ່າງຊ່ວງນີ້. ເອີ ຊ່ວງນີ້ຍັງບໍ່ວ່າງປານໃດເນາະ. ແມ່ນ. ຄາຮືໄຮ່ ເຮັດວຽກ ເຮັດວຽກເຮືອນ ພີ່ນ້ອງເອີຍ. ວ່າງກໍວ່າງແຕ່ຕອນຍາມທ່ຽງໜ້ອຍໜຶ່ງ ເພາະວ່າພັກຕອນທ່ຽງແຫຼະ ບໍ່ໄດ້ເຮັດຫຍັງ ແລ້ວມາອາບນ້ຳກິນເຂົ້າຕອນບ່າຍໆ ແລ້ວກໍໄປເຮັດວຽກຄືນ ພີ່ນ້ອງເອີຍ. ນ້ອງກໍບໍ່ໄດ້ສູ້ວາງປານໃດ ຄືເຮົາວ່າຫັ້ນແຫຼະ. ຄ່າດອງນ້ອງອີກພີ່ນ້ອງເອີຍ ແມ່ນ ແຕ່ກີ້ ແມ່ນ ແມ່ນ 30 ລ້ານ ບັດນີ້ເຫຼືອ 20 ລ້ານເພິ່ນວ່າ. ເອີ ເຫຼືອ 10 ລ້ານ ເຫຼືອ 10 ກວ່າລ້ານ 10 ກວ່າລ້ານ ບໍ່ຮອດ 15 ລ້ານເນາະ. ແມ່ນ. ພີ່ນ້ອງເອີຍ ຖ້າວ່າແນວໃດຄິດຮອດຄິດເຖິງ ຫຼືວ່າຢາກທັກຢາກຫຍັງກະ ຢາກລົມກະລອງທັກເບິ່ງໃນເຟສ ຄືເຮົາວ່ານະພີ່ນ້ອງເອີຍ. ເຟສນ້ອງ ນ້ອງເບວ ນ້ອງເບວຊາວລາວເນາະ ນ້ອງເບວເນາະ. ແມ່ນ. ລອງທັກລອງຄົ້ນຫາເບິ່ງພີ່ນ້ອງເອີຍ. ນ້ອງກະເປີດໃຈນະ ກໍຊິວ່າກ່ອນ ແຕ່ກີ້ພຸ້ນແຫຼະ ເຮົາມາກະຍັງບໍ່ໄດ້ມີໃຜ ຖ້າຊຸມື້ນີ້ ແລ້ວກະທາງແມ່ເພິ່ນກະຢາກໃຫ້ແຕ່ງງົມແຕ່ງງານນະພີ່ນ້ອງເອີຍ ເພາະວ່າອາຍຸຫຼາຍແລ້ວ. ຄັນຕາມໃນເຂດຊົນນະບົດເຮົາ ປົກກະຕິກະ 14 15 ປີ ເຂົາເຈົ້າແຕ່ງງານ ແຕ່ຕອນນີ້ນ້ອງກະ 18 19 ປີແລ້ວ. ຖືວ່າຢ້ຽມຢາມຖາມຂ່າວນ້ອງກໍປະມານນີ້ເດີພີ່ນ້ອງ. ເຮົາກໍຊິໄດ້ຫາເຮັດຢູ່ເຮັດກິນ ກິນເຂົ້າຢູ່ເຮືອນນ້ອງກ່ອນ ຈົນຄ່ຳຈົນເດິກພຸ້ນບໍ່ຈັກ. ມື້ນີ້ບາງເທື່ອໄປການຈັກຈັ່ນກັບບ່າວຜູ້ໄທອີກພີ່ນ້ອງເອີຍ. ພໍ້ກັນໃໝ່ເທື່ອໜ້າເດີພີ່ນ້ອງເອີຍ. ຢູ່ດີມີແຮງເບິດທຸກຄົນ. ບາຍບາຍແດ່ນ້ອງເບວ.